ບາຍດີ ສະຫວັດດີທຸກໆຄົນ ມີເຂົ້າຊ່ອງຍາຍນ້ອຍເດີ ແມ່ນ້ອຍເດີ. ໃກ້ຊິຮອດວັນເຂົ້າພັນສາແລ້ວ ກະເກັບດອກໄມ້ໄດ້ບັດນີ້. ຕາຍ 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 ຕົກ. ດອກອີ່ຫຍັງລະ? ດອກພຸດນ້ອຍ. ນີ້ດອກນີ້ ງາມບໍ່? ນີ້ເດ້. ດອກກະເຈົ້າອະ. ຍາມມັນຊິໄປເກັບດອກໄມ້ໄປບູຊາໃສ່ໝາກເບັງ ໃຫ້ສວຍງາມປະດັບປະດາ. ມື້ນີ້ແດດແຈ່ມແຈ້ເລີຍເນາະ ແດດຮ້ອນຫຼາຍ. ມື້ນີ້ມັນຊ່ວງຊິອາກາດດີໜ້ອຍໜຶ່ງ ແຕ່ວ່າມັນຢາກຮ້ອນ ເພາະວ່າພາຍຸມັນກະເຂົ້າມາສູ່ບ້ານເຮົາຕະຫຼອດ. ສວນຜັກສວນແຕງເຂົາກະ ໂອ້ ເລີ່ມແລ້ວນີ້ນະ. ສວນດອກໄມ້ກະແຈວແວວແລ້ວນີ້ນະ ເຫັນບໍ່? ຂອງປູກຂອງຝັງກະເລີ່ມສວຍງາມຂຶ້ນມາແລ້ວ ເຫັນບໍ່? ເຮົາໝັ່ນຫົດໝັ່ນບົວລະບັດ ຄືກັບຄົນຫັ້ນເນາະ. ໂອ້ ນີ້ກົກໝາກກະສັງຈ້າ ກົກໝາກກະສັງ ກົກໝາກກະສັງ ກົກໝາກຍົມ ຮັງນົກຈ້າ ຮັງນົກເດີ ຮັງນົກ. ຮັງນົກ ກົກ ກົກຫຍັງເນາະ ອັນນີ້ເນາະ. ງາມ. ຕອນນີ້ມັນມີບົ້ງເນາະ ຕົ້ນນີ້ນະ ດອກພຸດມັນມີບົ້ງຂຽວໆ ເອີ້ນບົ້ງກະລິນນະ. ບົ້ງກະລິນນີ້ມັນຈະຢູ່ໃນລະດູຮ້ອນ. ພໍລະດູຮ້ອນແລ້ວ ອັນນີ້ກົກກະສັງ ບົ້ງກະລິນ ກົກກະສັງ ນ້ອຍໆ ບໍ່ໃຫ້ໃສ່ແຕ່ຕົ້ນ. ຕົວນີ້ຫຍ້າໜວດແມວເດີ ຫຍ້າໜວດແມວ ງາມໆ. ອາດຈະຫຼາຍ ອາດຈະແຜ່ເຂົ້າເນາະ ເທື່ອມັນ ອັນນີ້ກົກຂ່າ ເຂົ້າໂຕຄົນໄດ້ ແມ່ນບໍ່? ມັນຈະເປັນໂຕຂຽວໆ ໃສໆ ເນາະ. ໄອ້ກົກໝາກອາໂວກາໂດ. ຫົວສິງ ຕົ້ນຫົວສີໄຄ ຫົວຂ່າ ຫົວຂ່າ ອັນນີ້ໝາກນາວໂຫ ມະມ່ວງຫາວ ໝາກນາວໂຫ ຍັງບໍ່ໃຫຍ່ ຍັງນ້ອຍຢູ່ຈ້າ. ອັນນີ້ໝາກ ນີ້ກົກ ຫຍ້າໜວດແມວ ເປັນຢາ ເປັນຢາ ຫຍ້າໜວດແມວ. ອັນນີ້ແນວເປັນຢາ ເປັນຢາຜູ້ຍິງ ຕົ້ມແລ້ວກິ ຍາຍກໍລືມລະ ຫຍ້ານີ້ ແພວ ກົກຫຍັງເກາະ ຫຍ້າ ນີ້ ກົກອັນນີ້ ກົກອັນຫຍັງເນາະ ນີ້ລືມແລ້ວເນາະ ກົກ ຖາມເພິ່ນເບິ່ງ ເພິ່ນເຄີຍຮູ້ບໍ່ວ່າຕົ້ນຫຍັງ ຕົ້ນຫຍ້າຫຍັງ ຫຍ້າຖອນພິດກໍຄືຫວ່ານ ຫວ່ານຢູ່ກຳ ຕົ້ນຫຍັງ ຕົ້ນຫຍ້າຫຍັງ ຫຍ້າຖອນພິດກໍຄືຫວ່ານ ຫວ່ານຢູ່ກຳ. ນີ້ກໍມີໃບມະຂຽບ ຫຍ້າລີແພ ຫຍ້າລີແພ ເປັນສະໝຸນໄພ ຫຍ້າລີແພ. ປາດຸກງາມດີ ມາກິນຫົວອາຫານ.